ະບາຍດີເດີທຸກຄົນ, ຊິນຈາວຈາກຫວຽດນາມທຸກຄົນ. ນີ້ກຳລັງຊິໄປທະເລເນາະ, ຍ່າງມາຈາກໝ່ອງພັກກະໄດ້ເກືອບໂລສີ່ລະ. ມາແລກເງິນທຸກຄົນ, 100 ໂດລາ ໄດ້ 2,610,000 ກີບ, 10,000 ດົງ, 2,610,000 ທຸກຄົນ. ຮ້ານແລກປ່ຽນ ຍ່າງມາໄກເດ້ ໂລສີ່ພຸ້ນນະ ມາຮ້ານແລກປ່ຽນ. ອັນນີ້ກໍມາໂຕເປົ່າທຸກຄົນ, ມີແຕ່ອັນນະເດ້ ເງິນດົງກໍຈະມີຮອດໃບ 500,000 ເນາະທຸກຄົນ. ອັນນີ້ໃບ 10,000 ກັບໃບ 200,000 ຈື່ເປັນ 200 ເອົາເນາະທຸກຄົນ, ຕັດເລກສູນສາມໂຕຖິ້ມ ບໍ່ຊັ້ນມັນຈະຫຼົງເນາະ. ເຮົາຈື່ເປັນຫຼັກພັນເອົາ, ຄັນ 10 ເຮົາກໍຈື່ 10,000 ຊີ້ ມັນຈຶ່ງງ່າຍ. ລະແວກນີ້ຄັກເດ້. ຕອນແລງມາເຫັນຄົນພັກຢູ່ໂຮງແຮມອີ່ຫຍັງ ເຂົາເຈົ້າຍ່າງໂຕເປົ່າໄປ ເພື່ອໄປ ໜ້າຈະເປັນລອຍນ້ຳທະເລແຫຼະທຸກຄົນ. ເຮົາພັດມີກະເປົາເດ້ນີ້ ລົງທະເລນີ້ຢ້ານເຄື່ອງເສຍອີກ, ເອົາພາສປອດມາ ຄິດວ່າໄດ້ແລກເງິນເນາະ, ຄິດວ່າແລກເງິນແລ້ວຕ້ອງໃຊ້ພາສປອດ ກໍເລີຍເອົາມາທຸກຄົນ. ໂອ້ ຍາກເດ້ບັດນີ້ ບໍ່ມີໝູ່ອີກ, ຄັນມີໝູ່ປ່ຽນກັນເຝົ້າ ໂອເຄ. ບໍ່ເປັນຫຍັງເນາະ, ລົງໄດ້ສ່ຳໃດເຮົາກໍລົງຫັ້ນແຫຼະ. ໃຈແທ້ກໍຢາກລອຍນ້ຳ ແຕ່ຄືເຄື່ອງຊິເສຍ ພາສປອດ ເງິນທີ່ວ່າແລກມາ 100 ດອນ, 100 ດອນກໍ 3,200 ແຫຼະທຸກຄົນ, 3,100 3,200 ເນາະ ບາດ 2 ລ້ານກວ່າ 2 ລ້ານກວ່າກີບ. ເຫັນໄໝ ຄົນຍ່າງໄປຫຼາຍ. ເອົາເງິນໄວ້ກ່ອນເນາະ. ຄັກເລີຍທຸກຄົນ, ກໍລະມັກຫວຽດເນາະ, ມັກປະເທດຫວຽດ. ແບບເວລາຂ້າມທາງມັນມັນດີເນາະ, ລົດກໍບໍ່ໄດ້ຈອດເດ້, ຕ້ອງຍ່າງໄປເລື້ອຍໆ ຫ້າມຢຸດ. ທະເລໂຕຢູ່ດານັງນີ້ຈະມີຫຼາຍຊື່ຫາດເນາະທຸກຄົນ. ແບບຄ້າຍໆວ່າຈຸດນີ້ກໍເປັນຊື່ຫາດໜຶ່ງ, ຈຸດນີ້ກໍເປັນຊື່ຫາດໜຶ່ງຫັ້ນນະ. ເຮົາກໍຊິລົງໄປຮອດອັນໂຕອັນງາມໆພຸ້ນແຫຼະ, ໂຕທີ່ກົບເຄີຍໄປໂຕນີ້ ໃບບຽນ ໃບບຽນບໍ່? ເອົາໄປຮອດໃບບຽນແລ້ວເນາະ. ນີ້ທຸກຄົນ ມາຍຄີບີຊ ມາຍເຄ ຫຼື ມາຍຄີ ມາຍຄີຊະ ອ່ານເປັນໂອເກະ ມາຍຄີບີຊ ທະເລມາຍຄີ. ນ້ຳອ້ອຍບໍ່ຫວາ? ທອດໄກ່ກໍມີຢູ່ຫັ້ນ ທອດອັນນັ້ນ ຂະໜົມທຸກຄົນ. ໜ້າຈະເປັນມັນອີ່ຫຍັງ. Hello, how much? Bao nhiêu one? Bao nhiêu? 10. Bao one? ໜ້າຈະ 10,000 ນະທຸກຄົນ. ຢ່າງລະ ນ້ຳອ້ອຍ ກິນນ້ຳອ້ອຍກ່ອນ. ເຂົາໄດ້ແຕ່ວ່າຄຳວ່າ bao nhiêu ເທົ່າໃດ ຫຼືວ່າເທົ່າໃດທຸກຄົນ. ປັ່ນກັນສົດໆຢູ່ເດ້. ແລ້ວມີໂຕະນັ່ງເນາະ ມີໂຕະນັ່ງຢູ່ນີ້. 10,000 ກີບ 10,000 ດົງເນາະທຸກຄົນ ໜ້າຈະປະມານ 8,000 ກວ່າ. 10,000 ກະໜ້າຈະ 10 ປາຍບາດທຸກຄົນ. ດຽວກົບຊິຂຶ້ນເງິນໃຫ້ເບິ່ງເນາະ. 10,000 ດົງ. ປັ່ນໃໝ່ໆນະ ມີຂະໜົມທອດເຕັມເລີຍ. ຫວານຈຽບ. ໃຫ້ເບິ່ງກ່ອນ ຂະໜົມຫຍັງວະ? ມີປູອີກ. ສະຕຣີດຟູດຂອງແທ້ເນາະ. ຈືນກ້ວຍຢູ່ນີ້ແຊບເດ້ ຈືນກ້ວຍຫວຽດ ອັນດັງໆຢູ່ອັນຫຼວງພະບາງ. ດຽວກົບມາກິນກະຄົນຫວຽດແຫຼະ ສະໄຕຫວຽດທຸກຄົນ. ຫວານໆ ຄັກເດ້ 10,000 ເນາະ. ຖືກໃດ໋ ຢູ່ລາວ ຢູ່ລາວນີ້ ຢູ່ລາວຕອນນັ້ນແມ່ນ 15 ເນາະ ເຮົາກິນຢູ່ຫຼວງພະບາງທຸກຄົນ 15,000 ກີບ. ຄັນແມ່ນຢູ່ເມກາ ຢູ່ຝຣັ່ງ ຢູ່ອັນ ຄົນຢູ່ຢູໂຣບນີ້ແຮງວ່າແພງແຫຼະເນາະ. ຢູ່ບ້ານ ຢູ່ຢູໂຣບຫັ້ນນະວ່າແພງ ແຕ່ຢູ່ນີ້ແບບເບິ່ງ ເບິ່ງລາຄາ 10,000 ດົງເດ້ 8,500 ທຸກຄົນ 13 ບາດທຸກຄົນ 13 ບາດ. 0.3 40 ເຊັນເນາະ. ລາຄາຕາມນີ້ເລີຍ. ຄັນເຮົາຊິເອົາລາຄາຂຶ້ນ ເອົາເງິນຂຶ້ນ ມັນກະຊິດົນທຸກຄົນ. ເດ້ ແຊນວິດ 45 ອັນນີ້ຂຽນອັງກິດເລີຍ ແລ້ວກະມີຮູບຖ່າຍ. ໂອ້ ລົດທົວ ເບິ່ງ ຕ້ອງຂ້າມທາງກັບເຈົ້າຖິ່ນເນາະ ເຈົ້າຖິ່ນ ບໍ່ໄດ້ເອົາຂາຕັ້ງກ້ອງມາເນາະທຸກຄົນ ຈັບກະອາດຈະສັ່ນແດ່ເດີທຸກຄົນ. ໂອ້ ອາກາດດີເດ້ ລົມພັດເຢັນດີທຸກຄົນ. ເຮົາມາທ່ຽວຈັ່ງຊີ້ ເຮົາກະຊິປ່ຽນຊຸດຫຼາຍບໍ່ໄດ້ເນາະທຸກຄົນ ມັນຕ້ອງຊຸດເກົ່າ ໃຫ້ເບິດມື້ໜຶ່ງກ່ອນ ເວລາຂ້າມທາງ. ຂ້າມໄປເລື້ອຍໆ ເອົາໄວ້ ມີຄົນປ່ຽນມາຕາມ. ຍ່າງໄປເລື້ອຍໆ ຄັນກັກໆຢູ່ນີ້ບໍ່ໄດ້ຂ້າມ. Beach shower action ໂອ້ ມີບ່ອນອາບນ້ຳອີກໄດ໋. ເສຍດາຍ ຝ້າຍກົບຫັ້ນນະ ເຄີຍອາບແລ້ວຢູ່ທະເລໂຕນີ້ ທະເລຢູ່ດາ ອາບຮຽບຮ້ອຍທຸກຄົນ ຖ່າຍຄລິບອີ່ຫຍັງຮຽບຮ້ອຍ ຝ້າຍຫາຍ. ບັນບ່າວໄດ້ ບັນບ່າວດຳໜ້ອຍທອງໄດ້ ບັນບ່າວດັກເບັດ ບັນບ່າວໄດ້ ບັນບ່າວ ໂອ້ ບັນບ່າວໄດ້ ບັນບ່າວໄດ້ ຊາລາເປົາ. ອັນນີ້ໃບຕາມໂສທຸກຄົນ ຈະມີຫາດເນາະ ຫາດຕົວນີ້ໃບຕາມໂສ ຝາກລົດ 5000. ໂອ້ ເສຍເງິນຄ່າເຂົ້າ. ໂອ້ ເສຍເງິນເຂົ້າ ເຮົາກໍບອກອັນນັ້ນລະເວີຍ. ຄົນຫວຽດກໍຄືວ່ານັ້ນແຫຼະ ເຂົາມີເສຍເງິນໄດ້ 5000 ດອງທຸກຄົນ. ຝຣັ່ງທີ່ຂ້າມທາງມາກັບເຮົາກໍບໍ່ໄດ້ເຂົ້າ. ຫຍັງວ່າໄມ່ເສຍເງິນ ເສຍເງິນອີ່ຫຼີ. ໂອ້ ເສຍເງິນຄ່າຜ່ານອັນນີ້ທຸກຄົນ 5000 ດອງ. ບໍ່ຊັ້ນກໍຕ້ອງຍ່າງໄປສຸດແລ້ວຈະມີທາງເຂົ້າໃຊ່ບໍ່? ຄັນເຮົາຊິລັດໄປທະເລເລີຍນີ້ເສຍເງິນ. ມີເນາະ ຈັ່ງຊີ້ກໍມີເວີຍ. ຄືວ່າ 5000 ຫັ້ນມັນຄ່າຝາກລົດ ບໍ່ແມ່ນເດ້ 5000 ດອງ ດົງເນາະ ພາສາລາວເອີ້ນດົງ 7 ບາດທຸກຄົນ. 20 ເຊັນ ເສຍເງິນແລ້ວເຂົ້າໄປອາບນ້ຳໄດ້ທີ່ບໍ່? ອີ່ຫຼີ ບັນບ່າວ ມັນເປັນມີມເນາະທຸກຄົນເນາະ ມາພັກຢູ່ຫວຽດແລ້ວບັນບ່າວໄດ້ ບັນບ່າວໄດ້ ບັນບ່າວໄດ້. ຝັ່ງນີ້ໜ້າຈະເຂົ້າໄດ້ນີ້ ເຂົ້າໄດ້. Staff parking area ເຂົ້າໄດ້ ແຕ່ຝັ່ງຍັງບໍ່ໄດ້ເສຍເງິນ. ຍ່າງມາ 2 ກິໂລແລ້ວທຸກຄົນ. ມັນຫຼາຍນະ ຢ້ານເຄື່ອງເສຍເນາະ. ມັນບໍ່ມີລັອກເກີເວີຍ ຄັນມີລັອກເກີຝາກເຄື່ອງໄດ້ນີ້ ຄັກຢູ່. ເຮົາຈະຖ່າຍລຽວໆໄປໃຫ້ທຸກຄົນເບິ່ງເລີຍເນາະ. ຄົນຈີນ ຄົນເກົາຫຼີມາທ່ຽວຫຼາຍເດ້ທຸກຄົນ. ຄົນຈີນ ຄົນເກົາຫຼີ. ນີ້ມາເຖິງທະເລແລ້ວ. ໂອ້ ໂຊນ ເຂົາເຈົ້າຈະແບ່ງເປັນຫາດນະທຸກຄົນ. ຫາດຕົວນີ້ກໍຊື່ອີ່ຫຍັງວະ ດຽວກໍເບິ່ງແມັບກ່ອນ. ອັນເຮົາຊິຍ່າງໄປອີກ 44 ນາທີນີ້ແມ່ນ ໄມຄີບີຊ. ຕົວນີ້ແມ່ນຫາດຕົວນີ້ກ່ອນທຸກຄົນ. ເຮົາຢູ່ຕົວນີ້ ໃບຕາມພາມວັນດັງ. ຕົວນີ້ ຢູ່ໃກ້ໆກັນເລີຍແຫຼະ ແລ້ວກໍຈະມີຊື່ຫາດເນາະ ເຂົາເຈົ້າກໍເຮັດເປັນຫາດ. ນັ່ງຢູ່ທີ່ເທົ່າໃດວະ ຕ້ອງເສຍຄ່າຕັ່ງແບບຢູ່ໄທບໍ່ວະ? ຢູ່ພັດທະຍາເຮົາເສຍຄ່ານັ່ງຕັ່ງຫັ້ນ 70 ບາດເນາະ ປະມານ 50,000 ກີບ ກໍ 2 ດອນກວ່າ. ຕຶກສູງໆ ໂອ້ ຄົນຫຼາຍອີ່ຫຼີທຸກຄົນ. ແລະນ້ຳທະເລມັນຢູ່ຫວຽດບໍ່ແມ່ນມັນຊິເລິກເລີຍນະ ຕ້ອງຍ່າງລົງໄປກ່ອນເດ້. ເຄື່ອງເຮົາຊິຝາກໃສບາດນີ້? ບໍ່ໄດ້ຮູ້ຈັກໃຜ ບໍ່ມີໝູ່ ບໍ່ມີລັອກເກີຝາກໄວ້. ຄັນເສຍເງິນ 5,000 ມື້ກີ້ນະ ເຂົ້າຝັ່ງນີ້ ເຂົ້າຜ່ານຮ້ານພວກນີ້. ເຖິງແລ້ວ ເຖິງທະເລແລ້ວ. ມີຂີ່ອັນນັ້ນເດ້ ຈັກເທົ່າໃດເນາະ ຄືຊິແພງຢູ່ດອກ. ອໍ ທຸກຄົນ ສຸດສາຍຕາແມ່ນຄົນໝົດເດ້ນີ້. ຝາກເຄື່ອງກັບໃຜເນາະ? ພາສປອດອີກ ຢ້ານເສຍເນາະ. ບໍ່ກ້ານະ ບໍ່ກ້າປະເຄື່ອງໄວ້ໂລເລທຸກຄົນ ຢ້ານ. ມີແຕ່ເຄື່ອງນີ້ກໍບໍ່ເປັນຫຍັງດອກເນາະ ພາສປອດຫາຍນີ້ເສັດເລີຍ. ຄົນອິນເດຍກໍມາທ່ຽວຫຼາຍນະ ທີ່ໄປສຳຜັດນ້ຳທະເລກໍ ບໍ່ໄດ້ກໍມື້ອື່ນເຊົ້າເນາະ ມາແຕ່ເຊົ້າ ມາແຕ່ໂຕເລີຍ ກັບໂທລະສັບ ກັບກ້ອງອັນໜຶ່ງ. ພຸ້ນນະ ເຂົາລົງໄປຮອດພຸ້ນນະທຸກຄົນ. ພຸ້ນ ຍາວໄປຮອດພຸ້ນ ໄປເທິງພຸ້ນນະ ໂຕກົບຊິຍ່າງໄປສຸດພຸ້ນນະ. ແລ້ວເຮົາແວະອັນນີ້ກ່ອນ. ມີຫອຍເລີຍ. ຊິວເນາະທຸກຄົນ ນັ່ງເບົາໆ. ທະເລຢູ່ນີ້ຈະຫຼຽວໄປເຫັນພູເຂົາເນາະ. ຖ້າຖາມວ່າມັກພູເຂົາກັບທະເລມັກຫຍັງ ກົບຕອບວ່າມັກພູເຂົາເນາະ. ແຕ່ວ່າວິວໂຕນີ້ງາມເດ້ ຄືຢູ່ອັນ ອີ່ຫຍັງກໍ ວິວທະເລກັບພູເຂົາ ຢູ່ອິນໂດກໍມີທຸກຄົນ ຢູ່ບາຫຼີ ຢູ່ເກາະນູຊາເພນີດາກໍມີ. ອັນນີ້ກໍຈະເຫັນເປັນຕຶກຢູ່ລະແວກນີ້ ແມ່ນເປັນຕຶກ. ຕາເວັນກຳລັງຊິຕົກທຸກຄົນ. ຕອນນີ້ກະຈັກໂມງລະ? 5 ໂມງ 51 ທຸກຄົນ. ຢາກລົງໄປອາບເລີຍ ບໍ່ມີໝູ່ເນາະ. ປິດໜີ້ທຸກຄົນກ່ອນຊະທຸກຄົນ. ດຽວມື້ອື່ນເຊົ້າເນາະ ມື້ອື່ນເຊົ້າດຽວຕື່ນມາແລ້ວເຮົາກໍໄປອາບຢູ່ໝ່ອງກົບນັ່ງຖ່າຍຄລິບມື້ເຊົ້ານີ້. ອັນນີ້ມັນຄົນມັນຫຼາຍໂພດນີ້ ມາອາບຕອນນີ້ ເຄື່ອງເສຍແນ່ນອນ. ເຮົາບໍ່ໄດ້ຮູ້ວ່າເປັນໃຜເປັນໃຜນະ. ກໍມີຄົນວາງເຄື່ອງຢູ່ໃດ໋ ວາງເຄື່ອງຢູ່ ແຕ່ເຂົາມີແຕ່ເຄື່ອງນຸ່ງນະ ບໍ່ໄດ້ມີກະເປົາແບບເຮົານະ. ອັນນີ້ພາສປອດເສຍ ມັນກໍບໍ່ຄຸ້ມຄ່າເນາະ ຊິລົງໄປຖ່າຍຄລິບໄປອາບ ແລ້ວພາສປອດເສຍ. ມາທ່ຽວຄົນດຽວມັນຕ້ອງລອບຄອບທຸກຄົນ ຕ້ອງຄ່ອຍໆ ຕ້ອງແບບ ຕ້ອງມີສະຕິ ເວົ້າງ່າຍໆຊະ ຕ້ອງມີສະຕິຕະຫຼອດ. ຄັນເຮົາພາດເທື່ອດຽວເລີຍກໍຄືຈົບເລີຍເດ້. ນັ່ງວິວດີ ລືມຊື້ເບຍມາເນາະ ຈິບເບຍນີ້ ຢູ່ໂຮສເທວຫັ້ນກະ ເຂົາເຈົ້າອອກໄປນອກເໝິດທຸກຄົນ ຕອນກົບກັບໄປກໍນອນພັກເນາະ ແລ້ວກໍເລີຍບໍ່ມີໝູ່ຫັ້ນນະ. ຄັນຊັ້ນກໍທັກຮາຍ ເຊຮາຍ ສະບາຍດີເຂົາ ແລ້ວກໍມາທະເລບໍ່ ກໍມານຳກັນກັບເຂົາເຈົ້ານີ້ກໍໂອເຄ. ອັນນີ້ເຮົາບໍ່ມີໝູ່ ອີກຢ່າງເຮົາຊິພັກຢູ່ໝ່ອງນັ້ນຄືນດຽວເນາະທຸກຄົນ ຄືນດຽວ. ຕາເວັນກຳລັງຕົກ ກຳລັງງາມ ທ້ອງຟ້າກຳລັງງາມທຸກຄົນ. ມລັບກົບວ່າທະເລໂຕນີ້ງາມ. ຈຸດວິວໂຕນີ້ນີ້ນະ ທະເລນີ້ກໍແມ່ນດານັງແມ່ນເນາະ ດານັງບີຊ ແຕ່ວ່າທະເລໂຕນີ້ງາມ ເພາະມັນຈະເຫັນພູເຂົາຢູ່ຫັ້ນທຸກຄົນ. ຂະຫຍັບໄປໃກ້ໆໂຕໄມ້ຂີ້ໂຕກົບເວົ້ານະ ເທິງໆຫັ້ນນະ ມັນກໍຈະບໍ່ເຫັນວິວໂຕພູເຂົາ ມັນກໍຈະລຽບໄປນີ້ເນາະ. ມັນໜ້າຈະມີໄມ້ຂີ້ ແລ້ວກໍໄປອີກ ບຽນເມ ມີຫຼາຍຫາດທຸກຄົນ. ລອງຕາມທະເລນີ້ລະໄປ ມີຫຼາຍຫາດ. ເຂົາເຈົ້າກໍ ມັນໃຫຍ່ເດ້ເນາະ ເຂົາເຈົ້າກໍບໍ່ເຮັດຊື່ດຽວ ມັນຊິຫຼົງເດ້. ອັນນີ້ແມ່ນອັນທາງໜ້າງານ ໜ້າຈະມີງານຢູ່ຫັ້ນ. ກົບມາທ່ຽວນີ້ກະຊິເຮັດຄລິບຍາວຫຼາຍບໍ່ໄດ້ທຸກຄົນ ເລື່ອງການຕັດຕໍ່ ເລື່ອງການເອັກພອດອີ່ຫຍັງເນາະ ເຮົາກະຊິພະຍາຍາມອັບເດດໃຫ້ໄວທີ່ສຸດ. ມື້ນີ້ມາຮອດນີ້ ຄລິບມື້ກີ້ນີ້ອັບລົງໄປແລ້ວເດ້ ຄລິບມື້ເຊົ້ານີ້ ກະເຮົາພະຍາຍາມເລັ່ງໃຫ້ໄວທີ່ສຸດ ຈະບໍ່ໃຫ້ມັນຄ້າງຄືແຕ່ກ່ອນເນາະ. ແລ້ວກະຢາກຖ່າຍຫຼາຍໆຄລິບເລີຍ ຢາກມາເບິ່ງລາຄາອັນນີ້ຈັກເທົ່າໃດ ໂຕອັນຂີ່ເຮືອລາກທີ່ມັນເປັນ ຄືເຂົາເອີ້ນອີ່ຫຍັງ ຄືຈ້ອງນີ້ນະ ຮົ່ມນະ ຂຶ້ນໄປ ຈັກລາຄາເທົ່າໃດ ດຽວເບິ່ງລາຄາກ່ອນທຸກຄົນ. ອີແຕະນີ້ກໍເອົາມາເນາະ ຕິດກະເປົາເດ້ທຸກຄົນ ເກືອບອີແຕະ ທ່ຽວ ມີການເອົາໂດຣນຖ່າຍອີກເດ້. ໄປເບິ່ງລາຄາກ່ອນ ຈັກດົງເນາະ. ເດ້ໆໆ ຂຶ້ນໄປແລ້ວທຸກຄົນ ພຸ້ນ ສູງໃດ໋. ໂອ້ ຄ່າຂີ່ 700,000 ດົງທຸກຄົນ 700,000 ດົງ 900 ບາດທຸກຄົນ 27 ດອນເນາະ 27 ດອນ. ຟາສລິງ ລ້ານດົງ ບານານາໂບດກໍລ້ານດົງ ຟາສລິງລ້ານດົງ 800,000 ກວ່າທຸກຄົນ 38 ດອນເນາະ 1,300 ໄປໄລ່ 1,300. ກໍມີຄົນຈົດ ເບິ່ງເຂົາເຈົ້າຖ້າຂີ່ເຕັມເລີຍ ມີຫຼາຍຈຸດເດ້. ໂອ້ ອັນນັ້ນເປັນຜັບທຸກຄົນ ເປັນບາເນາະ ເປັນບີຊ. ຄົນກໍມາທ່ຽວຫຼາຍເດ້ ຄົນຈີນເນາະ ເຫັນຄົນຈີນ ເຫັນເກົາຫຼີກໍຫຼາຍທຸກຄົນ ເກົາຫຼີ ຄົນແຂກກໍມີ ຝຣັ່ງກໍຫຼາຍ. ເດີ ຂຶ້ນແລ້ວ ຂຶ້ນແລ້ວ ກິ້ວພຸ້ນ. ໂອ້ ຄັກເວີຍ ເຮືອລາກໄປເດ້ ງາມເນາະ ສວຍເດ້ຫັ້ນ ງາມຂະໜາດ. ຢູ່ຫັ້ນເປັນສະໄຕແບບບາແຄມຫາດຊາຍທຸກຄົນ. ຄັນມັນດົນກໍຊິເຮັດສອງ EP ເນາະ ສອງ EP. ຄລິບນີ້ຄືຊິດົນນະທຸກຄົນ. ໂອ້ ງາມເດ້ວິວ ງາມກວ່າວິວກັບຜູ້ສາວເນາະ. ເດ້ ເບິ່ງວິວ ງາມກວ່າວິວກັບຜູ້ສາວຜົມແດງ. ເຂົາເຈົ້າລະມີໝູ່ເນາະ ເຂົາເຈົ້າໜ້າຈະມາທ່ຽວຄົນດຽວແຫຼະ ແລ້ວເຂົາເຈົ້າມາມີໝູ່ຢູ່ໂຮສເທວນະ. ແຕ່ບາງທີເຮົາກໍບໍ່ຢາກມີໝູ່ດະ ຂີ້ຄ້ານໄປລົມ ຂີ້ຄ້ານໄປຮູ້ຈັກ. ບາງທີກໍຢາກຢູ່ຄົນດຽວນະທຸກຄົນ ມາທ່ຽວແບບ ຢາກມາທ່ຽວຄົນດຽວ ກໍຢູ່ກັບຕົວເອງເນາະ ມັນກໍບໍ່ໄດ້ເຫງົາເດ້. ຄືມາທ່ຽວຈັ່ງຊີ້ກໍຟີລແບບເຮົາພາທຸກຄົນມາເບິ່ງ ທີ່ເບິ່ງຄລິບກົບນີ້ ມາທ່ຽວນຳທຸກຄົນ ເຮົາກໍລົມກັບທຸກຄົນເນາະ. ແລ້ວມີອັນນັ້ນຢູ່ຫັ້ນ ບາ. ເອົ້າ ທຸກຄົນ ຄລິບນີ້ຄືຊິດົນລະ ເຈີກັນໃໝ່ຄລິບໜ້າເນາະທຸກຄົນ. ມື້ນີ້ກົບຈະພາທຸກຄົນມາຫາດອັນ ອີ່ຫຍັງວະ ທະເລດານັງເນາະ ຊື່ມັນກະ ຊື່ເປັນພາສາຫວຽດນະ ຕາມອີ່ຫຍັງຈັກຢ່າງ ໄມ້ຕາມ ໃຊ່ວະ ທະເລໂຕນີ້ ໃບຕາມພາມວັນດອງ. ເຈີກັນຄລິບໜ້າຊະທຸກຄົນ ຄລິບມັນດົນລະ ບາຍບາຍ ບາຍບາຍ ຊິນຈາວ.